ອົາ ພີ່ນ້ອງເອີຍ ເປີດຄລິບເປີດພາບມາກໍຢູ່ໃນລົດໃນລາງ ກຳລັງຊິເດີນທາງເດີພີ່ນ້ອງເດີເນາະ. ມາກັນສາມຄົນມື້ນີ້ພີ່ນ້ອງເອີຍເນາະ. ມີບ່າວຕ້າ ໂດຍ ສະບາຍດີ ສາວເມ ພີ່ນ້ອງເອີຍເນາະ. ບ່າວນິວຍາດທີ່ນັ່ງຂອງສາວເມ ພີ່ນ້ອງເອີຍເນາະ ເພາະວ່າບ່າວນິວນັ່ງຂ້າງຫຼັງນີ້ວິນຫົວເນາະ ລົດມັນຍ້ອນນະ ເລີຍມານັ່ງທາງໜ້າ. ນ້ອງບໍ່ສະບາຍເດ້ ກໍເລີຍເສຍສະຫຼະໃຫ້. ໂອ້ ແມ່ຂີ້ໝີ້ນະ ກືນ ໂອ້ໂທ້ ພີ່ນ້ອງເອີຍ ເບິ່ງກວ່າ ກືນເລີຍນະ. ໂອ້ຍ ມັນໂຟກັສແວ່ນລົດເຈົ້າແຮງບໍ່ໄດ້ຊ້ຳ. ໂອ້ ໄດ້ວິວນຳ ຕ້ອງບິນແບບບິນນຳຫຼັງລົດນະ. ໂອເຄ ລົດແລ່ນແບບນີ້ນະ ຈັກຊິບິນໄດ້ຫຼືບໍ່ ຝົນຕົກ ຄືລະອອງຝົນບໍ່ໄດ້ເດ້ ໄດ້ຍິນເຂົາວ່າ. ແມ່ນລະ ເສຍດາຍ ມາຮອດຝົນຕົກ ຕອນມາທາງກໍວ່າຝົນຕົກຊິ. ພີ່ນ້ອງເອີຍ ເປັນຈັ່ງໃດກໍໄປເບິ່ງນຳກັນເນາະ ພີ່ນ້ອງເນາະ. ເອົາ ຈັ່ງໃດກໍກາບທັກທາຍສະບາຍດີເດີພີ່ນ້ອງເດີເນາະ. ກະມື້ນີ້ມີໂອກາດໄດ້ມາທ່ຽວພີ່ນ້ອງເອີຍເນາະ ກະຫຼັງຈາກໄປສົ່ງຜູ້ໃຫຍ່ເພິ່ນເນາະພີ່ນ້ອງເນາະ ແລ້ວກະມາ ເຮົາກະມາແວະທ່ຽວກ່ອນຈັ່ງເມືອເນາະພີ່ນ້ອງເນາະ ເພາະວ່າເປັນທາງຜ່ານພີ່ນ້ອງເອີຍ. ແວະເບິ່ງ ແວະເບິ່ງ ແວະທ່ຽວກັນ ບໍ່ໄດ້ແບບວ່າຕຽມມາ ບໍ່ໄດ້ມີເງິນມີຫຍັງເນາະ ມາແວະເບິ່ງບັນຍາກາດ ແລ້ວກໍຊິເມືອພີ່ນ້ອງເອີຍເນາະ. ເພາະວ່າມັນເສັ້ນທາງເຮົານີ້ແຫຼະ ກໍບໍ່ໄກກັນແຮງ. ໂດຍ ໂອ້ຍ ເສຍດາຍແຕ່ຝົນຕົກ ພີ່ນ້ອງຊິໄດ້ເຫັນພາບມຸມສູງຢູ່ບໍ່ເນາະພີ່ນ້ອງເນາະ. ຕຽມໂດຣນໄວ້ແລ້ວພີ່ນ້ອງ ວ່າຊິບິນນຳກົ້ນລົດ ເບິ່ງບັນຍາກາດລົດ ວ່າຝົນເຊືອກຕົກລົງມາພີ່ນ້ອງເອີຍເນາະ. ມັນບໍ່ຕົກແຮງກໍບໍ່ໄດ້ ມັນຖືກກິນໜ້ອຍໜຶ່ງ ນິດດຽວກໍບໍ່ໄດ້ເອື້ອຍ ເພາະວ່າມໍເຕີມັນຫງາຍຂຶ້ນເທິງເດ້ ມັນຖືກລະອອງໜ້ອຍດຽວກໍບໍ່ໄດ້ເລີຍ. ຈັ່ງວ່າບັດຟ້າມີຕາຕິເນາະ ບັດໄປຮອດຊິເຊົາຕົກໃຫ້ຢູ່ດອກຕິ. ບໍ່ ເອົາແລ້ວ ເຈົ້າຊິຂຶ້ນໄປຢູ່ບໍ່ຈຸດສູງສຸດນະເອື້ອຍ? ເພິ່ນໃຫ້ເສຍເງິນຂຶ້ນໄປຈັກ. ລອງຖາມເບິ່ງກ່ອນວ່າເທົ່າໃດເນາະ. ແມ່ນ ໂດຍ ຢາກຂຶ້ນໄປຢູ່ບ່ອນເພິ່ນເຮັດຢືນຢູ່ເທິງນະ. ແມ່ນ ຢາກຂຶ້ນໄປຢູ່ ຢາກໄປບິນໂດຣນຢູ່ນັ້ນແຫຼະດຽວນີ້. ພຸ້ນແຫຼະ ຂີ່ໄປເລື້ອຍໆ ຈົນສຸດທາງພຸ້ນແຫຼະ ເພາະວ່າຂຸນກອງແລງມັນສຸດຢູ່ນັ້ນ. ເອີ ຫົນທາງມັນສຸດຂາດຢູ່ນັ້ນ. ຮຽບຮ້ອຍເລີຍເນາະ. ລົງພູນີ້ກໍຢ້ານແຕ່ລົດເພິ່ນຊວນມາຢູ່ທາງໂຄ້ງນະ. ຍັງບໍ່ໂຫດຊ່ຳໄປເຊໂປນ. ແມ່ນ ພູທາງນີ້ກໍຕັດ ໄກດອກໄປເຊໂປນ ໄປອັນເຊໂປນແລ້ວອຽວຂຶ້ນລາວໃຕ້ອະຕິເຈົ້າ. ໄປເຊໂປນນີ້ແຖມທາງລູກລັງອີກ ຂຸຂະອີກ ລົງທາງບ້ານໂຕເພິ່ນກັກຕອນນັ້ນນະ. ໂອ້ຍ ໄດ້ແລ່ນແຕ່ເລກ 1 ກັບເລກ 2. ໂດຍ ເລືອດໄປ. ຄັນເວົ້າທາງຫຼັກນີ້ ອັນຕະລາຍ ແລະ ໂຫດສຸດນີ້ ທາງໂຕທີ່ໝູນເຮົາລັດໄປລາວໃຕ້ຫັ້ນ ມັນມີທັງລູກລັງ ແລ້ວກໍມີທັງຢາງແບບນີ້ແຫຼະ ແຕ່ວ່າມັນກໍໝຸ່ນໝົດແຫຼະນະ ແຮງອັນຕະລາຍ ເຫວເລີຍວ່າ ທາງຂ້າງນີ້ເຫວ ບໍ່ມີແນວກັ້ນອີກ ພີ່ນ້ອງເອີຍເນາະ ແບບເປັນເຫວລົງເລີຍນະ ແບບຊັນຈຶ່ງດຶງລົງເລີຍອະ ແລ້ວບໍ່ມີແນວກັ້ນອີກນະ ໂຄດອັນຕະລາຍເລີຍ. ຄັນວ່າຂຶ້ນໄປປຶບ ກໍບໍ່ມີແນວຂັ້ນ ແລ້ວກໍເບື້ອງທາງຂ້າງເຫວຂຶ້ນໄປ ອຽວຈາດມາແບບນີ້ ໂອ້ຍ ວ່າຕາຍ ຕາຍວ່າ ໄປກັບບ່າວຕຽງເຂົາຕອນນະ ພີ່ນ້ອງເອີຍ. ໂຈມເມືອໄວ້ເຮືອນແຖວບ້ານເຮົານີ້ ຈັກບ່ອນ ຈັກລູກສອງລູກ. ເອົາເມືອຫຍັງບໍ່? ເຮັດທ່ອງທ່ຽວບາດນີ້. ບໍ່ ໂອ້ ມີໝີໃຫຍ່ອີກ. ເອີ ສວນສັດເດີເຮີ້ຍ. ອັນນີ້ບໍ່ສວນສັດ? ໂຈ້ ຍັງວ່າມີໝີເດ້ໃນບ້ານນີ້ເດ້. ຊື່ບ້ານເພິ່ນນະ ບ້ານທ່າໝີ ກໍເລີຍໃສ່ຮູບໝີເປັນສັນຍະລັກບ້ານ. ມີໝີຫວາ? ໝີດຳເລີຢູ່. ມີແຕ່ຊິກັດຄໍ ເອີຍ ໂຕນີ້ນະ ແທ້ຈິງຂີ້ໝີ້ລົງຕ່ຳໆໜຶ່ງວ່າ ລົງໄປຮຸບໃສ່ຂອງແກ້ວເມືອໄວ້ເດີບາດ ມັນດູດເຂົ້າຂອງແກ້ວເລີຍ. ເອົ້າ ຢ່າງໜ້ອຍເຮົາກໍໄດ້ຂັງຂີ້ໝີ້ເນາະ. ອັນນີ້ຕາດບາງກ້ຽງນີ້ເປັນຕາດ. ອັນນີ້ຮະ ຕາດບໍ່ເຂົາທາງນີ້? ແມ່ນ. ບ້ານເມືອງໝູ່ລະມີແຕ່ບ່ອນແຫຼ່ງທ່ອງທ່ຽວ. ຫ້ວຍນ້ຳເຢັນ. ໄປ ໄດ້ໄປ ກັບໄປແລ້ວ ນີ້ບໍ່? ສາຍໄອ້ ນີ້ບໍ່ໄດ້ໄປ. ໄປ ຈັ່ງວ່າກັນເນາະພີ່ນ້ອງເນາະ. ໄປພີ່ນ້ອງເອີຍ ຮອດແລ້ວ. ໂອ້ ATV ພີ່ນ້ອງເອີຍເນາະ. ຖ້າຟັງບໍ່ຜິດນະ. ໃສ ຊື້ຢູ່ໃສ? ຊື້ຢູ່ໃນ ໃນໃສ? ໄປ. ໂອ້ຍ ສຽງເພງ ເຫັນເຂົາລົງຫັ້ນນະ. ເຮົາຕ້ອງມີສາຍຫັດກັນ ບໍ່ໄດ້ເປີດ ບໍ່ ຢ່າມັນເອີຍ ເຮົາບໍ່ໄດ້ຂຶ້ນ ເຮົາກໍເອົາໂດຣນບິນໄປເອົາເນາະ. ໄດ້ຄືກັນ. ທາງສູງຕົມຢູ່ທາງ ນີ້ ເພາະເອື້ອຍເຮົາປີນພູຂຶ້ນນີ້ກໍບໍ່ແມ່ນງ່າຍເດ້. ເຄີຍຈຸດຊົມວິວກັນເນາະ. ເຮົາແນມມາເຫັນຕາຂ່າຍຕົວນັ້ນ ບ່ອນທີ່ປີນຕາຂ່າຍ. ໄດ້ແລ້ວນະ ສ່ຳນີ້ກໍມາຮອດແລ້ວນະ. ແມ່ນ ໂອ້ຍ ສ່ຳນີ້ກໍຄັກລະ. ໂອ້ ຢາກຍ້າຍບ້ານມາຢູ່ນີ້ໂລດ. ຄືຊິຄັກເນາະ. ກັບເຂົາກໍຍັງບໍ່ໄດ້ເປີດສ່ຳໃດ ຫ້ອງພັກນີ້ກະ. ກໍເປີດຢູ່ຕົວະ. ຍັງ ນອນຄືນບໍ່ໄດ້. ຮະ? ນອນຄືນຍັງບໍ່ໄດ້ເພິ່ນວ່າ. ບໍ່ ຢູ່ນີ້ ແມ່ນ ເພິ່ນຍັງບໍ່ໄດ້ອັນນີ້ ເພາະວ່າໝູ່ເຮົາເຄີຍມາແຫຼະ. ເຮົາຂຶ້ນທາງນັ້ນ ເພິ່ນຍັງບໍ່ທັນເປີດບໍ່? ໂອ້ ເພິ່ນບໍ່ເຄີຍມາເນາະ. ຝົນກໍປ່ອຍໆລົງມາ. ຕ້ອງພີ່ນ້ອງ ໄປເບິ່ງກັນໄປຍາວໆ 40-50 ນາທີກໍເບິ່ງໄປເດີພີ່ນ້ອງເດີ. ເອົາ ເຮັດຈັ່ງໃດຊັ້ນນະ ຊິຖ່າຍເບິ່ງທຸກຊອກທຸກມຸມພີ່ນ້ອງເອີຍເນາະ. ມັນຊິຄັກສ່ຳໃດ ຊິມ່ວນສ່ຳໃດພີ່ນ້ອງເອີຍເນາະ. ເວົ້າຄວາມເປັນຈິງເລີຍ ມັນກະຍັງຢາກເກັງໆຢູ່ ເພາະວ່າເຮົາງົບເຮົາມາໜ້ອຍເດ້. ງົບກໍໜ້ອຍແດ່. ງົບມີແຕ່ 1000 ກວ່າບາດນີ້. ແຕ່ວ່າແບບເຜື່ອໃຈມາທ່ຽວໂລດນະ. ແມ່ນ ອັນນີ້ມັນແບບເຮົາບໍ່ໄດ້ເຜື່ອໃຈແບບມາທ່ຽວເດ້ພີ່ນ້ອງ ເຮົາເຜື່ອໃຈມາສົ່ງຜູ້ໃຫຍ່. ແລ້ວພໍດີວ່າມັນຖືກກັບທາງເມືອນະ ກໍເລີຍວ່າ ລອງແວ່ເບິ່ງ ແຕ່ວ່າເງິນເຮົາກໍບໍ່ໄດ້ ຄັນວ່າຊິຕຽມກໍບໍ່ມີຫັ້ນແຫຼະພີ່ນ້ອງເອີຍເນາະ. ຊື້ປີ້ເຂົ້າຊົມ ຊື້ປີ້ເຂົ້າຊົມ 100 ບາດພີ່ນ້ອງເອີຍ. ມັນມີແພັກເກັດແບບໂຕ 500 ກວ່າບາດກໍມີ ປະມານ 110 ບາດແຫຼະ. ໂດຍ ໜຶ່ງ ສອງ ສາມ. ຂອງເຮົາບໍ່ມີຂີ່ ເຮົາກໍເບິ່ງເຂົາກໍໄດ້ພີ່ນ້ອງເອີຍ. ປ້ອຍຕາ ນ້ຳໃສຈົນມີປານີ້. ປາບັກຫຼາຍ. ນີ້ຖ້າແບບມາແຕ່ເຊົ້າເນາະ ຕັ້ງແຕ່ແບບມາຫຼິ້ນ ແລ້ວຕ້ອງຫຼິ້ນທຸກແບບກິດຈະກຳທີ່ເຂົາເຈົ້າເຮັດນະ. ມັນ ມີປານະ ແກ້ວຢູ່ ເນາະ. ປາຫາງສີເຫຼືອງ ມັນເລີຍປານີ້ ມັນມາທ່ຽວຊື່ຕິ ມັນບໍ່ມີຮ້ານອາຫານຕິອັນນີ້. ຮ້ານອາຫານຢູ່ໃນນີ້ ບໍ່? ມັນກໍເປັນຄາເຟ່. ໂອ້ ນ້ຳຕົກອອກມາແຕ່ພູເລີຍຕອນນີ້. ນ້ຳແຕ່ງເອົາໄດ້ ຂອງແຕ່ງດີ. ບໍ່ ຂອງແທ້ເດ້. ແທ້ບໍ່? ລົງມາແຕ່ພູເລີຍ. ໂອ້ ມາແຕ່ໄທບໍ່ຄັບ? ຄັບ. ອໍ ສະຫວັດດີເດີ. ມີພາຣາມໍເຕີພ້ອມບໍ່ອັນນີ້? ຕົວນັ້ນຢາກຂີ່ນະ. ໂອ້ ບໍ່ ຢາກຂີ່. ອັນນີ້ແຫຼະ ເຈົ້າວ່າຢາກຂີ່ອັນນີ້ໄປເຮືອນນ້ອງນ້ອຍ. ຕົກຕາຍບໍ່ໄດ້ເມືອຈ້ອຍ. ໂດຍ ຂຶ້ນເທິງຈຸດຊົມວິວອ້າຍ. ໂອ້ ຄັກອີ່ຫຼີພຸ້ນ. ເພິ່ນຖາມເພິ່ນ ຄົນໜຶ່ງເທົ່າໃດກໍຂີ່ນີ້? ລ້ານແປດ. ລ້ານແປດ. ລ້ານແປດ 2000 ປາຍ. ໄປໆ ເຮົາຂຶ້ນອັນນີ້ແຫຼະເຮົາ. ຂ້ອຍກໍຊິເອົາຂອງຂ້ອຍມາບິນ ມາຂີ່ກັນ ຂ້ອຍຂີ່ມາແຕ່ສະຫວັນ. ຂີ່ມາແຕ່ສະຫວັນບໍ່? ຮອດບໍ່ເຈົ້າວ່າ? ຮອດ. ເອົານ້ຳມັນແຕ່ 30 ລິດມາໃສ່. ຢ້ານວ່າມັນນອກກາງທາງ. ຈັງຫວະ ໄດ້ຢູ່ດອກ. ຂຶ້ນໄປກ່ອນນີ້. ເອົາໄປຊະ. ຂຶ້ນໄປຊະ. ຜູ້ໜຶ່ງຖ້າດຶງ ຜູ້ໜຶ່ງຖ້າຮັບເດີ ເພື່ອບໍ່ໄປກິ້ງຫັ້ນນະ. ຄິດຖືກທີ່ໃສ່ເກີບອັນນີ້ມາ ຄິດວ່າແລ້ວ ຕ້ອງໃສ່ຜ້າໃບມາລຸຍ. ພໍ ພີ່ນ້ອງຂຶ້ນມາບັດນີ້. ຂໍແຕ່ຢ່າກິ້ງລົງລຸ່ມນີ້ເດີພີ່ນ້ອງເອີຍ. ປາດໂທ້ ພີ່ນ້ອງເນາະ. ໄປບ່າວ ເຫັນບໍ່ອ້າຍ? ເຊື່ອເຮົາບໍ່ວ່ານ້ຳຕົກໃຫ້ເຮັດເອົາ? ເພາະວ່າເຮົາເຫັນອ້າຍນະລາວແປງໄດ້ຢູ່ກີ້. ໂອ້ ປວດຂາເວີຍ. ຍັງອີກໄກນະຈ້າ ປວດຂາແລ້ວ. ເອົາດີໄດ້ນີ້ເວີຍ. ອອກໄປທີ່ຕົ້ນເຫັດມາ. ອ້າຍຕ້າລາວຍ່າງສະບາຍດອກຊ່ຳນີ້ນະ. ເພິ່ນວ່າໄປຍ່າງລົງພຸ້ນ. ເລີ່ມຫອບແລ້ວບັດນີ້ ມາອັນລັກໄຂມັນ ຍ່າງຂຶ້ນລົງໝົດມື້. ຈະຢືນເຮົາຊິເຂົ້າປ່າເຂົ້າດົງ ປີດຽວນີ້ຊື່ໆກະ. ເຂົ້າປ່າເຮົາບໍ່ໄດ້ຢືນສູງອັນນີ້ເດ້ຊະ. ບໍ່. ເຮົາຍ່າງໄປຕາມພື້ນເນາະ ແບບໂງ່ນຫີນນະຄື ມັນເປັນແຫຼມໆເນາະ. ແກະສະຫຼັກໄວ້ນີ້. ມາແລ້ວ ມາແລ້ວ ບໍ່ເຕີ ເຂົ້າມາແລ້ວ. ຄືບໍ່ບິນຕອນເຮົາກາຍນີ້ຫວາ? ເພິ່ນຂຶ້ນໄປຊົມວິວ. ບໍ່ ຢາກຂຶ້ນໄປທັນຕອນເພິ່ນບິນກາຍຫົວເຮົານີ້ນະ. ແລ່ນ ແລ່ນ ໂອ້. ໂອ້ຍ ພີ່ນ້ອງເອີຍ. ຂຶ້ນມາຊ່ຳນີ້ວິວຍັງງາມເລີຍ. ຂະຫຍາຍຂຶ້ນໄປສຸດຕິ. ໂອ້ຍ ເມື່ອຍເດ້. ໂດດລົງຊິໄດ້ກິນ. ໂອ້ ສຳລັບຄົນລ້ຽງຄຳພູນີ້ບໍ່ໄຫວເລີຍ. ຕົ້ນນີ້ບໍ່ໄດ້ຄືຕົ້ນອີພຸກບ້ານເຮົາເດ້. ໃຊ່. ເພິ່ນຊື້ໄດ້ນີ້. ອັນນີ້ຮະ. ຕົ້ນນີ້ເກີດນຳຫີນຫັ້ນເນາະ ຈະຄືນຳຫີນ. ຄືແບບຢູ່ປ່າແບບ ໂອ້ຍ ໂອ້ ແມ່ນມັນຫຼົ່ມພຸ້ນ. ຝົນບໍ່ຖອຍລະ ບໍ່ຝົນກໍ ຕຽມມາບິນ ຊິໄດ້ບິນຢູ່. ຈັ່ງວ່າ ໂດນຫັ້ນຊິໄດ້ວິວຢູ່. ບໍ່ຝົນກໍມັນລະອອງໝອກ ເນາະ. ລະອອງໝອກ. ປາດໂທ້ ພີ່ນ້ອງເອີຍ. ນີ້ໆໆ ເພິ່ນບິນກັບມາເລີຍ. ໂອ້ ນີ້ ຈຸກູ ຈຸກູ ນົກນ້ອຍ ນົກນ້ອຍ. ຢາກຂີ່ເດ້. ຂ້ອຍຖາມວ່າຢາກຂີ່ເດ້ ນ້ອຍຢູ່ນີ້. ເພິ່ນຢາກໄດ້ ຊື້ ຢາກໄດ້ ຢາກໄດ້. ສຽງລົມຄ່ອນຂ້າງ ຕັ້ງແຕ່ອັນບ່ອນນີ້ຈະມາທາງກົກໄມ້ ທາງກົກໄມ້ສີແຮງ. ເພາະວ່າບໍ່ຕ້າເບິ່ງໃນອິນເຕີເນັດ ໂຕ 5 ໂມງ ໂຕ 2. ໂອ້ ໂອ້ ລົງແລ້ວມັນ ໂອ້ ຄົນໄທມາຫຼິ້ນຫຼາຍເນາະ ຢູ່ນີ້ເນາະ. ມັນບໍ່ໄດ້ມີເຊບຕີ້ຫຍັງໃດໆ ຕົກລົງໄປມັນປຸເລີຍນະ. ເພາະວ່າມັນເປັນເຫຼັກ. ຟ້າວແດ່ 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 ເກືອບປີ້ນລົງມາແບບຫົວສັ່ນ ເປັນແຂວອອກເບິດ. ບໍ່ໄດ້ກໍບໍ່ທັນຕອນນີ້ນະ ແຂວອອກເບິດດີເລີຍ. ພາກັນລົງລຸ່ມນີ້ກໍບໍ່ແມ່ນງ່າຍ. ແມ່ນມັນໃສ່ຕາໜ່າງໄວ້ພີ່ເນາະ ເນາະ ລື່ນ ລື່ນຕົກທີ່ເລີຍນະ. ດີເດີ ບໍ່ໄດ້ວ່າແຕ່ເພິ່ນເດີ ລະວັງເຈົ້າຂອງເພິ່ນເດີ. ບັດພາລົງນະມັນສັ່ນ. ອໍ ຄືສັ່ນແທ້ວະໂຕນີ້. ວາງເກີບໃສ່ມັນ. ໂອ້ ເຫັນກັບຕາເລີຍ. ວັກໂລດຕິ. ເຫັນກັບຕາເລີຍວ່າໄດ້ທີ່ແບບ ມັນເປັນຄູ່ຂອງຊອກກັນ ຂອງຫ່າງເດ້. ພຸ້ນແຫຼະ ລຸ່ມພຸ້ນແຫຼະ. ຫ່າງ ມັນປຸດເດ້ນີ້ນະ. ໂອ້ ພີ່ນ້ອງ ພີ່ນ້ອງອີກ. ທຸງຊາດຜູ້ດຽວ ເຮົາຢາກພາກັນຊື້ອັນໃຫ້ມີທົວນຳເດ້. ບໍ່ລອດ ບໍ່ລອດ. ກະຍັງໄປພຸ້ນເນາະ. ເດີນກັນແບບຍາວໆ ປູດເຄິ່ງຈອມພູແລ້ວ. ອີຫຼ້າເກັ່ງເລີຍ. ເກັ່ງເນາະ ເຮົາຫອມ. ໂອ້ ເຈົ້າຄືເກັ່ງແທ້ນາງ. ຂ້ອຍຊິຕາຍແລ້ວ. ມາແຕ່ໃສທ່ານນີ້? ແຕ່ວຽງຈັນ. ວຽງຈັນ. ມາຫຼິ້ນໂດຍສະເພາະເລີຍບໍ່? ປາໂຕ ແຫຼ່ງທ່ອງທ່ຽວດັງເດ້ນີ້ຊັ້ນ. ອອງລົງແລ້ວ. ໂອ້ ຄືຊັນແທ້ບັດນີ້. ເມຍຂ້ອຍເບິດເລີຍໂລໜຶ່ງ. ໄປພີ່ນ້ອງເອີຍ ຂຶ້ນໄປແລ້ວກໍຈັ່ງວ່າກັນ. ຍັງເຫື່ອສັດ ເສີນຮ້ອນກວ່ານີ້. ສາມີບໍ່ໄຫວແລ້ວ. ໂອ້ ຫົວໃຈແບບຕຸບໆໆໆ ມັນອອກຮ້ອນນຳກະໂຕນີ້. ເພາະເຮົາຍ່າງບືນໆໆຢ່າງດຽວເລີຍ. ພໍເຜື່ອຊິລົງອີກເອື້ອຍເອີຍ ອ້າຍເອີຍ. ເອົາໄປເນາະ. ຕອນລົງບໍ່ປານໃດ. ບິນລົງ ສະໄລ ຕິດປີກ ຕອນລົງສະໄລໄປພ້ອມ. ໂອ້ ກົກຫຍັງຄືມີໜາມວະ? ບໍ່ ຕອນເຊົ້ານ້ຳຕົກພຸ້ນ. ໂອ້ ພຸ້ນແຫຼະ ສັດລົງພຸ້ນແລ້ວ. ລາວເມົາໄດ໋ຫະ. ເຮົາຂຶ້ນໄປຊົມວິວຫັ້ນກໍຈິບເຢັນໆ ຈິບຢູ່ພຸ້ນນະ. ຊົມເມົາເທົ່າໃດ? ບໍ່ ຈັບ ອັນນີ້ມັນຢາກບາງຢູ່ເຫຼັກນີ້. ມັນບາງ. ນີ້ນະ ພະນັກກັ້ງນີ້ ເຂົາຄືບໍ່ໃສ່ຕາໜ່າງນີ້ນະ. ເອີ ຄືຢ່າມັນຂອງເຂົາ ເຂົາໄຫຼນະ. ອັນນີ້ສົມ ເຂົາຊິໃສ່ເຫຼັກໂຕນີ້ ຕ້ອງເຫຼັກແຂງໆເນາະ. ອັນນີ້ເຫຼັກບາງໂພດ ມັນລຸແລ້ວພຸ້ນ ຂີ້ໝ້ຽງກັດແລ້ວ ມັນລຸແລ້ວ. ຈັບໃສ່ໂຕນີ້ໃຫ້ມັນຖີ່. ປ້າ ເຫື່ອໄຫຼຂະຍ່ອຍທັນທີເລີຍ ໝູ່ຄືບໍ່ມີເຫື່ອ. ໂອ້ ມັນສັບໝົດແຫຼະ. ເບິ່ງໜ້າເອື້ອຍ. ເອີ ເຮົາບໍ່ເພິ່ງກິນນ້ຳນະ ມັນຊິໜັກພຸງ. ກິນບໍ່ໄດ້ ເ ພິ່ນຖືກແລ້ວ ເພິ່ນອັນນັ້ນ. ເອີ ວ່ານີ້ມາເອົາແຕ່ 300,000 ນະ ງາຍາວໄປອີກ. ບໍ່ຄຸ້ມ ກໍເວລາເຮົາກໍໜ້ອຍພ້ອມ. ໄປຕໍ່ ມາ ດຽວຊິຈັບນ້ຳ ຈະປາ ຈັບຕົວນີ້. ຮຶບ ຮຶບ ຄືເຊ ຄືເຊ ຄືເຊວະ. ຈຸກູ ຈຸກູ ລຸແລ້ວນີ້ກະ ເຮີໆ ສູ້ໆ ສູ້ໆ ເຮີໆ ຂຶ້ນມາ ຂຶ້ນມາ. ນ້ຳນີ້ນ້ຳແບບຂຽວທຳມະຊາດເລີຍແມ່ນບໍ່? ເອີ ເນາະ ສູ້ໆ ສູ້ໆ ໃຊ້ສອງນິ້ວຫາ. ເອີ ສູ້ໆ ເອີ ນັ້ນເພິ່ນວ່າຊິເຮັດໄປໃສເດ້ເນາະ ສະລິງເດ້ ບ່ອນຂີ່ສະລິງນະ. ບ່ອນທີ່ເຂົາເຈົ້າໄຕ່ແບບວ່າ ອັນຊອບຄວາມທ້າທາຍ ແລະ ໃສ່ເສື້ອ ນີ້ເຊບຕີ້ ສະລິງເຂົາບໍ່ເຮັດໄດ໋ ແບບບັນໄດຂຶ້ນມາ ເຂົາໃຫ້ປີນນີ້ຂຶ້ນ ປີນໄປຕາມນັ້ນແຫຼະ ປີນໄປຕາມອັນນີ້ ເອີ ຂຶ້ນພຸ້ນ ຄວາມທ້າທາຍຫັ້ນເດ ທ້າທາຍເດ້. ເອີ ກິ້ງລົງມາ ທ້າທາຍຄັກແລ້ວ. ເພິ່ນກໍມີເຊືອກມີເຊບຕີ້ຢູ່ ແຕ່ມັນກໍເນາະ ຮຶບ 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 ໄປ ໄປ ພີ່ນ້ອງ ໄປ. ໂອ້ຍ ຢູ່ນີ້ເຊແລ້ວນີ້ກະ ຕ້ອງມາພັກຢູ່ບ່ອນນີ້ ຄົນງາມ. ໂອ້ ພະອາຈານຂຶ້ນໄປພຸ້ນ ຄົນເກັ່ງເລີຍ. ເຮົາແນມມາຕັ້ງແຕ່ຜາກັ້ງອັນນີ້ແຫຼະ ຈຸດຊົມວິວອີກບ່ອນໜຶ່ງ ພັກກ່ອນຕິ. ໄປຮອດຈຸດກາງພີ່ນ້ອງເນາະ ຄິດແຕ່ວ່າເຮົາຂຶ້ນກາງພູຫັ້ນ. ໂອ້ ພະອາຈານຢູ່ເທິງພຸ້ນຫຼາຍເວີຍ ນະ ຈັກເດັດເອົາຫີນເມືອເລີຍ. ໂອ້ ເດັດບໍ່ໄດ້ເດີ. ໂອ້ຍ ໂອ້ ຫີນນີ້ມັນຊິຫັກງ່າຍໄດ໋. ເຈົ້າວ່າມັນຖືກຝົນຈັກຮ້ອຍປີເລີຍເນາະ ມັນຈຶ່ງເປັນແບບນີ້. ເພື່ອມັນຊິງອກພູຂຶ້ນມາປານນີ້ ບໍ່ໄດ້. ຕອນແລກມັນເປັນກົມຢູ່ ແຕ່ວ່າມາແລ້ວມັນຖືກເປັນພັນໆປີເລີຍນະ. ນ້ຳຕົກໃສ່ມັນຊ້ຳ ຊ້ຳ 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 ມັນເລີຍເປັນແນວນີ້ບາດນີ້. ບໍ່ ແຕ່ຈາກທີ່ອັນນີ້ນະ ມັນກໍເກີດເປັນ ມັນບໍ່ແມ່ນຄືຫີນງອກຫີນຍ້ອຍ ມີນ້ຳໄຫຼຜ່ານໃດ໋. ເບິ່ງແດ່ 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 ໂທລະສັບ ມັນຊິເປັນຫີນປູນຂຶ້ນນະ. ວິທີຊິໄດ້ພາບນຳໝູ່ນີ້ ເຮັດແນວໃດ? ໂຢ ເຂດມັນບໍ່ແມ່ນ ມັນຕັນກ້ອງເດ້. ເອີ ແກະກ້ອງກໍໄດ້ເວີຍ ເປັນໄດ້ນະ. ຖ້າໄປເຂົ້າຖ້ຳນີ້ຢ້ານມັນຫຼົ່ນເດ້. ບາງເທື່ອນີ້ງູນທໍ່ກະບຸງນີ້ ແຕ່ວ່າແຂນເພິ່ນຫ້ອຍລົງມານະ ໜ້ອຍດຽວຕິ. ເອີ ກໍບໍ່ຫັກເດ້ລະ. ໂອ້ຍ ເສົ້າ ຕອນນີ້ພາກັນຂຶ້ນຈຸດຊົມວິວ ແຕ່ຍັງອີກໄກເທົ່າໃດ. ໄປ ໂອ້ຍ ຄືໝວກເນາະ ຄືກຸບບໍ່? ໄປ ຕໍ່ ອຶບ ດຽວອີກຈັກຮຶບໜຶ່ງ. ອໍ ເຫື່ອ ເອີ ຍັງວ່າຢູ່ ເອີຍ ຄົນເຫື່ອໃດ໋. ໄດ້ສ່ຳໜຶ່ງປຽກເລີຍ. ໄປ ພີ່ນ້ອງ ໄປ ຮຶບ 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 ຕ້ອງໄດ້ກົ້ມໄດ໋ ເງີຍໄປທາງອື່ນແລ້ວມັນຢາກຢຽບພາດໂລດ ພີ່ນ້ອງເອີຍ. ຮຶບ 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 ຕໍ່ ຮຶບ ຮຶບ ສະບາຍແລ້ວບາດນີ້. ຮະ ເຮີ້ຍ ຍັງບໍ່ຂຶ້ນມາ. ຮຶບ ໂອ້ ຕົມບໍ່ຊັນປານໃດກໍຄັກຢູ່ ພີ່ນ້ອງເອີຍ. ເພື່ອສ້າງບັນໄດໃຫ້ເຮົາຂຶ້ນມາໄດ້ ບໍ່ແມ່ນງ່າຍ ພີ່ນ້ອງເອີຍເນາະ. ຫ້າມຜ່ານ ຕ້ອງຂຶ້ນນີ້ ພີ່ນ້ອງເອີຍ. ຮຶບ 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 ສະບາຍດີ. ເມື່ອຍເນາະ. ອ້າວ ຊິຂຶ້ນມາໄດ້ພະອາຈານເພິ່ນ. ແມ່ນ ໄດ້ສ່ຳນີ້ພຸ້ນ ໂດຍ ໝູ່ເພິ່ນ ເພິ່ນຢູ່ພຸ້ນ ມັນໄກເຕີບ. ພະອາຈານມາແຕ່ວັດໃດ? ວັດອັນນັ້ນ ສະກົນນະຄອນ. ໂອ້ ສະກົນບໍ່ຄັບ? ສະກົນ. ໂອ້ ມາທ່ຽວ. ໂດຍ ມາທ່ຽວພັກ ປ່ຽນບັນຍາກາດເນາະ. ແມ່ນລະ ກ່ອນຊິເຂົ້າພັນສາກໍມາທ່ຽວສາກ່ອນເພິ່ນວ່າ. ໂດຍ ແລ້ວໄປປະຈຳເນາະ. ກໍຊິມາໄດ້ 3 ເດືອນ 4 ເດືອນພຸ້ນເດ້. ພີ່ນ້ອງເອີຍ ພະອາຈານເພິ່ນມາທ່ຽວ. ໄປຕໍ່ພະອາຈານ. ໄປ ໂດຍ. ອ້າວ ພີ່ນ້ອງເອີຍ ງາມຫຼາຍ ງາມຫຼາຍ. ໂອ້ ພີ່ນ້ອງເອີຍ. ຊິຮອດຈຸດສູງສຸດລະເນາະ ພີ່ນ້ອງເນາະ. ຫີນງອກ ຫີນທີ່ວ່າ ຫີນເປັນແຫຼມຄົມແນວນີ້ເນາະ ພີ່ນ້ອງເນາະ. ຍັງງົງຢູ່. ມາຮອດແລ້ວເນາະ ຈຸດສູງສຸດ. ຄືສຽວແທ້ນີ້ ພີ່ນ້ອງເອີຍເນາະ. ໄປເບິ່ງ ຍ່າງໄປເບິ່ງບ່າວຕ້າກ່ອນ. ຮອດໃສລະ? ສູງອີ່ຫຼີເດ້ພີ່ນ້ອງ ເບິ່ງຢູ່ລຸ່ມຄືບໍ່ສູງເນາະ. ປາ ລົມຈົນອອກຫູ ພີ່ນ້ອງເອີຍ. ເມື່ອຍຫຼາຍ ເມື່ອຍຫຼາຍ. ໄປ ດຽວລໍບ່າວຕ້າຂຶ້ນມາກ່ອນເນາະ ພີ່ນ້ອງເນາະ. ນັ່ງຫັ້ນກໍໄດ້. ພະອາຈານເພິ່ນມາແຕ່ກຸງເທບເນາະ ພີ່ນ້ອງເນາະ. ຖ່າຍຮູບໃຫ້ນຳ. ເຕັມແຕ່ມານອນພັກກິນ ແມ່ນທີ່ພັກກິນ ມາຫຼາຍແບບ. ຖ້າວ່າ ບໍ່ຖ່າຍແລ້ວ ແນມຍ່າງໄປພຸ້ນຄືຊິຄັກ ພີ່ນ້ອງເນາະ. ແຕ່ຄືບໍ່ໄຫວດອກນະ ພີ່ນ້ອງເນາະ. ລາຄາກໍສູງນີ້ ພີ່ນ້ອງເອີຍ. ໄປ ດຽວຈັ່ງວ່າກັນເນາະ ພີ່ນ້ອງເນາະ. ດຽວບ່າວນິວບິນໂດຣນໃຫ້ເບິ່ງກ່ອນ. ໂດຍ.